ສະບາຍດີທຸກຄົນ ມື້ນີ້ມາແກະໝາກໝີ່ເດີ ມື້ນີ້ເດີ ມາແກະມາກິນໝາກໝີ່ ມາເດີ ໃຜຊິກິນນຳນີ້ ມາແກະໝາກໝີ່ນີ້ ມາກິນນຳກັນເດີທຸກຄົນ. ແກະຍັງບໍ່ແລ້ວຊ້ຳເນາະ ໜ່ວຍໃຫຍ່ໆ. 10 ປາຍກິໂລພຸ້ນນະທຸກຄົນ ໄດ້ສອງຖາດບັກໃຫຍ່ເດີ ນີ້ ແກະແລ້ວລະ ຍັງກີບໜຶ່ງເນາະ. ມາກິນນຳກັນເດີທຸກຄົນເດີ ແກະມັນແລ້ວກ່ອນເນາະ ຍັງບໍ່ແລ້ວນີ້ ຍັງກີບໜຶ່ງ. ໂອ້ ໃຫຍ່ແທ້ໃຫຍ່ວ່ານະ ໝາກໝີ່ນະ ໝາກໝີ່ໃຈແດງເນາະ ແດງສຸລິຍາບໍ ເຂົາເຈົ້າເອີ້ນວ່າໝາກໝີ່ແດງສຸລິຍາເນາະ. ແຕ່ໃຫຍ່ອັນນີ້ມັນກໍຍັງຫວານໆ ທຸກຄົນ ກິນຫຼາຍບໍ່ໄດ້ເດີ ກິນຫຼາຍຢ້ານນ້ຳຕານຂຶ້ນ. ເຕັມຖາດລະ. ຂ້ອຍມັກກິນອັນນີ້ມັນ ມັກກິນອັນໃຫຍ່ມັນນີ້ນະ. ແຊບ. ມາກິນນຳກັນທຸກຄົນ. ບົວໃຫຍ່ໆ ແດງສຸລິຍາເພິ່ນວ່າ. ໝາກໝີ່ ໜ່ວຍສຸດທ້າຍແລ້ວ ເພາະວ່າອັນຕົ້ນໜຶ່ງຫັ້ນມັນເປັນປີແລກ ແຕ່ວ່າມັນເປັນແຕ່ສາມໜ່ວຍ. ອັນນີ້ໜ່ວຍສຸດທ້າຍ ໜ່ວຍໃຫຍ່ກວ່າໝູ່ ໜ່ວຍສຸດທ້າຍນີ້ນະ ໃຫຍ່ໆ ປະມານ 10 12 13 ກິໂລພຸ້ນນະທຸກຄົນ ຂ້ອຍຊັ່ງເບິ່ງ. ສອງໜ່ວຍທີ່ວ່າ ອັນ ກິນໄປກ່ອນຫັ້ນບໍ່ໃຫຍ່ປານໃດ ແຕ່ວ່າໜ່ວຍນີ້ໃຫຍ່ ໝົດລະ. ໜ່ວຍສຸດທ້າຍ ຖ້າປີໜ້າ ຖ້າປີໜ້າມັນເປັນອີກ ປີໜ້າມັນເປັນອີກກໍໄດ້ກິນອີກເນາະທຸກຄົນເນາະ. ມາກິນນຳກັນເດີ ກິນໝົດນີ້ພໍດີ ເບົາຫວານຂຶ້ນ. ກິນນຳກັນທຸກຄົນ ບາຍບາຍ. ແຊບ ແຕ່ອັນໃຫຍ່ມັນນີ້ກໍຍັງແຊບເນາະ ອັນ ເຂົາເຈົ້າເອີ້ນຫຍັງມັນ ອັນນີ້ນະ ເຂົາຮ້ອງວ່າໃຫຍ່ມັນ ແຊບຄືກັນ. ບາຍບາຍ ເຈີກັນຄລິບໜ້າເດີທຸກຄົນ.